ຊຸບນ້ຳແກງອັນນີ້ກ່ອນ. ບໍ່ແມ່ນບໍ່ປາ ປະມານນັ້ນເນາະ. ໃຜເຄີຍເບິ່ງຄລິບນ້ອງໃຈແດ່? ໃສ່ໝາກເຜັດລົງໄປ ພີ່ນ້ອງ. ໄດ້ລົດຊາດອີ່ຫຍັງທີ່ບໍ່ນົວ ເພິ່ນວ່າ ຖືວ່າຢາບເຂົ້າແລ້ວທີມງານເຮົາກໍໄດ້ ແກງປານິນ. ເປັນແນວໃດລົດຊາດບັດນີ້? ແຊບເນາະ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງ EP ນີ້ບ່າວແກ້ວໄດ້ເດີນທາງຢູ່ທີ່ເຮືອນນ້ອງໃຈເນາະ, ຖືວ່າເປັນຄັ້ງແລກເລີຍທີ່ໄດ້ມາຫາເພິ່ນຮອດເຮືອນຮອດຊານເນາະ. ກະທາງບ່າວຈ່ອຍເພິ່ນພາໄປພີ່ນ້ອງເນາະ. ເຊິ່ງປົກກະຕິບ່າວແກ້ວໄດ້ເຫັນແຕ່ໃນຄລິບເນາະ, ຄລິບຂອງບ່າວຈ່ອຍໄດ້ເບິ່ງປະຈຳຢູ່, ແຕ່ມື້ນີ້ໄດ້ເຫັນຕົວຈິງເລີຍພີ່ນ້ອງ. ຊິພາທ່ານຜູ້ຊົມໄປເບິ່ງຊົມວ່ານ້ອງໃຈເພິ່ນຊິເປັນແນວໃດ, ເພິ່ນຊິເຮັດກິນບໍ່ ຫຼືແນວໃດເນາະ. ໃນຍາມຄ່ຳໆມື້ນີ້ ເຮົາອາດຈະນອນຄ້າງຄືນຢູ່ນີ້ເນາະ, ທີມງານເຮົາຈະມີສາມຄົນມານຳກັນ ຊົມເນາະ. ແລ້ວກໍຂໍຂອບໃຈພິເສດກັບທາງຜູ້ໃຫຍ່ໃຈດີທີ່ສະໜັບສະໜູນໃນຄັ້ງນີ້ເນາະ, ໃຫ້ບ່າວແກ້ວອອກຊົນນະບົດ, ບໍ່ວ່າຈະເປັນທາງຜູ້ໃຫຍ່ຝັ່ງໄທ ແລ້ວກໍຜູ້ໃຫຍ່ທາງອາເມລິກາເນາະ ທີ່ໃຫ້ຄ່ານ້ຳມັນລົດເນາະ ຫຼືວ່າສ້ອມລົດໃຫ້ບ່າວແກ້ວໄດ້ອອກຊົນນະບົດໃນຄັ້ງນີ້ເນາະ. ເຮົາຈະໄປເບິ່ງ ຕິດຕາມຊົມກັນເນາະ ໃນງານເຮົາມານຳກັນເນາະ. ນີ້ຄືທາງບ່າວຈ່ອຍເພິ່ນເປັນຜູ້ນຳໜ້າພາທາງໃຫ້ເຮົາໄປເນາະ. ສະບາຍດີ ສະບາຍດີເດີທ່ານຜູ້ຊົມເດີ. ຝາກຊ່ອງ ຝາກຊ່ອງແດ່ເດີ. ຝາກໄປຕິດຕາມຊ່ອງ ສອງຊ່ອງເນາະ, ຊ່ອງໜຶ່ງແມ່ນບ່າວຈ່ອຍເຊໂປນ, ອີກຊ່ອງໜຶ່ງແມ່ນບ່າວຈ່ອຍຄົນພາທ່ຽວ. ໂອ້ ສອງຊ່ອງ ມີຫຼາຍຊ່ອງເນາະ. ສາຍໜຶ່ງຄືສາຍທ່ອງທ່ຽວ, ອີກສາຍໜຶ່ງແມ່ນສາຍວິຖີຊີວິດ ຫຼືວ່າສາຍຊ່ວຍເຫຼືອເນາະ. ປະສົມປະສານກັນ. ເຂດເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ໄດ້ພາທີມງານມາເຮືອນນ້ອງໃຈແມ່ນບໍ່? ແມ່ນແລ້ວ. ນີ້ເດ້ ນີ້ເຮືອນນ້ອງໃຈເນາະ. ກະໄດ້ ຄືນນີ້ເຮົາກໍຊິນອນນີ້ລະ. ໂອ້ ເອົາ ຝາກໄປຕິດຕາມຊ່ອງເພິ່ນເນາະ, ຄືທາງຈະມີສອງຊ່ອງ ແລ້ວຈະມີບ່າວຈ່ອຍພາທ່ຽວ ແລ້ວກະບ່າວຈ່ອຍເຊໂປນເນາະ. ອັນນີ້ກະອີກຜູ້ໜຶ່ງທີມງານເຮົາທີ່ເດີນທາງມາຈາກແຂວງຄຳມ່ວນເນາະ, ທີມງານຫຼັກໆເລີຍເດ້ນີ້ເດ້. ນີ້ອາຈານໃຫຍ່ເຮົາເດ້. ສະບາຍດີ. ໂດຍ ສະບາຍດີ. ຝາກຊ່ອງ ຝາກຊ່ອງແດ່ໃຫ້ FC ແດ່. ບ່າວຕ້ອຍ Channel ເດີ. ໂອ້ ຊ່ອງໃໝ່ ຊ່ອງໃໝ່. ຝາກເປັນຊ່ອງໃໝ່ເນາະ. ເປັນແຍກຈາກຊ່ອງວິຖີຊົນນະບົດ ເປັນບ່າວຕ້ອຍ Channel. ຢ່າລືມໄປ ຄືເກົ່າ ທີມງານເກົ່າໆ ໜ້າເກົ່າໆ ຄືເກົ່າ. ຢ່າລືມໄປສະໜັບສະໜູນເພິ່ນເນາະ, ກໍຄືການຕິດຕາມຫັ້ນແຫຼະ ສະໜັບສະໜູນເນາະ, ການກົດໄລກົດແຊໃຫ້ເພິ່ນເນາະ. ໄປ ເຮົາໄປຕິດຕາມຊົມກັນເນາະ. ເຮົາຈະຂຶ້ນໄປໃນພຸ້ນແຫຼະ ຈຸດທີ່ນ້ອງໃຈເພິ່ນເຮັດກິນບໍ່ເນາະ. ທີມງານເຮົາໄດ້ຊື້ປາໃຫ້ເພິ່ນໄດ້ເຮັດກິນເຮັດຢາກໃນມື້ນີ້ເນາະ. ເຮົາຊິນອນຄ້າງຄືນຢູ່ນີ້ ແລະ ມື້ອື່ນເຊົ້າເຮົາຊິພາເພິ່ນໄປເຊົ້າອີກ. ເຮົາໄປຕິດຕາມຮັບຊົມ EP ຕໍ່ໄປພີ່ນ້ອງເນາະ. EP ນີ້ເຮົາເບິ່ງໃນພາບອາດຈະບໍ່ແຈ້ງໜ້ອຍໜຶ່ງພີ່ນ້ອງເອີຍເນາະ, ຕ້ອງຂໍໂທດ. ໄປ ຂຶ້ນໄປຢ້ຽມຢາມເພິ່ນເນາະ ໄປເບິ່ງເພິ່ນເນາະ. ປາລືມເອົາຂຶ້ນເນາະ, ນີ້ເດ້ປາຢູ່ນີ້ເດ້. ສະບາຍດີນ້ອງໃຈ. ສະບາຍດີເດີ. ໂອ້ຍ ສະບາຍດີ. ໂອ້ ໄດ້ເຫັນຄັ້ງແລກເດ້ນີ້ເດ້. ປົກກະຕິເບິ່ງແຕ່ໃນຄລິບຂອງບ່າວຈ່ອຍເດ້, ມື້ນີ້ໄດ້ເຫັນຕົວຈິງແລ້ວນີ້. ໂອ້ ໜ້າຮັກເນາະບ່າວຈ່ອຍເນາະ. ງາມບໍ່? ໂຕເບິ່ງຈໍພຸ້ນນະ. ຮະ? ຄົນລະຄໍບໍ່ມີແລ້ວ. ເຮັດຫຍັງກິນມື້ນີ້ນີ້? ເຮັດກິນປາ. ໂອ້ ຊິແກງໃສ່ໜໍ່ໄມ້ສົ້ມບໍ່? ແກງປາເນາະ. ແກງປາໃສ່ໜໍ່ໄມ້ສົ້ມ. ປານິນໂຕໃຫຍ່ໆເລີຍເດ້. ບໍ່ແມ່ນ 2 ກິໂລບໍ່ນີ້? ຄືໂຕໃຫຍ່ອີ່ຫຼີເດ້ນີ້ເດ້. ແກງປາ. ພາສານ້ອງໃຈເອີ້ນແນວໃດແກງປາ? ເຊຍ ເຊຍ ເຊຍ. ແກງປາແນວໃດແກງປາ? ອັບບໍ່? ຫໍເຊຍ. ເນາະ ຄ້າຍໆກັນເນາະ. ເຮົາກໍເຊຍຄືກັນ. ເອົາ ເພິ່ນກຳລັງເຮັດກິນນະທ່ານຜູ້ຊົມ. ດັງໄຟຖ້າເລີຍນີ້. ຄືບໍ່ຄ້າງໝໍ້ຖ້າ? ອໍ ສຸກກະລຳເລີຍ. ບໍ່ໃຫ້ລາວຄ້າງໝໍ້ຖ້ານະ. ຕອນແກ່ລອຍນ້ຳອີກແຫຼະ. ສູດເຂົານະ. ສູດເພິ່ນເຮັດອັນນັ້ນເນາະ. ມັນບໍ່ຄືກັນເນາະສູດ. ເນາະ ມັນຢາກໃຫ້ເຮົາຖ່າຍຫັ້ນ ເຂົ້າໃຈ. ແຕ່ລະສູດ ແຕ່ລະສູດ ແມ່ນລະ. ເຮັດການແລ້ວ ມາແລ້ວ ມັນແບບ ແຕ່ລະຂັ້ນຕອນເນາະ ມີແນວຖ່າຍ. ນ້ອງເຂົ້າໃຈແນວນັ້ນ. ຕົວນີ້ມັນແຈ້ງເລີຍ. ແຈ້ງ. ແຈ້ງເລີຍ. ນ້ອງໃຈເພິ່ນກຳລັງເຮັດປາກິນ. ນ້ອງໃຈ ປານີ້ເຮັດໃຫ້ກິນ. ຮະ? ແກງບໍ່ ຫຼືເຮັດໃຫ້ກິນ? ແກງ. ແກງເນາະ. ໃຊ້ແສງບໍ່ໄດ້ເດ້. ກໍໃຊ້ໄປທາງພຸ້ນມັນຈຶ່ງແຈ້ງນະ. ໂອ້ຍ ສະບາຍດີ ໂຕສະບາຍດີແລ້ວບໍ່? ຮຽບຮ້ອຍແລ້ວ. ສະບາຍດີເດ້. ໄດ້ ປິດເນາະ ແຟດເນາະ. ຂັງໝໍ້ໃສ່ອັນນັ້ນເນາະ. ເຮັດນ້ຳແກງອັນນີ້ກໍ ເຮັດນ້ຳແກງເນາະ. ຕົ້ມນ້ຳໃຫ້ຟົດກ່ອນ. ໂອ້ ມີແນວເປົ່າໄຟອີກ ສະບາຍຢູ່ແນວນີ້ ຄັກຢູ່ດອກ. ແຕ່ກ່ອນບໍ່ມີ. ໂອ້ ຫາກະໄດ້ໃໝ່ໆນີ້ບໍ່? ນີ້ຄືວິຖີຊາວລາວໃນຊົນນະບົດເນາະທ່ານຜູ້ຊົມເນາະ. ເພິ່ນເຮັດຢູ່ເຮັດກິນໃນຍາມແລງໆເນາະ ຫຼັງຈາກທີ່ມາແຕ່ໄຮ່ແຕ່ນາ ແລ້ວກະມາເຮືອນມາຊານ ແລ້ວເຮັດກິນເຮັດຢູ່ເນາະ ຍາມແລງໆ ເພື່ອຕ້ອນຮັບທີມງານເຮົາ. ກໍຄືມື້ນີ້ເພິ່ນໄດ້ແກງປານິນໃສ່ໜໍ່ໄມ້ສົ້ມ ເມນູຂອງເພິ່ນເນາະ ເມນູຫຼັກເລີຍ ທີ່ເຄີຍເຮັດປະຈຳ ເພິ່ນວ່າ. ໜ້າຈະແຊບເນາະ ຈັກໜ້ອຍແຊບໄປນຳກັນພີ່ນ້ອງ ກິນເຂົ້ານຳກັນຈັກໜ້ອຍ ຍາມຄ່ຳໆແບບນີ້ນີ້. ຈະໄດ້ມື້ນີ້ທີມງານເຮົາໄດ້ນອນເຮືອນເພິ່ນຢູ່ ໄດ້ພັກໄດ້ເຊົາເພິ່ນເນາະມື້ນີ້ເນາະ. ມື້ອື່ນເຊົ້າຈັ່ງຈະຍ້າຍໄປບ່ອນໃໝ່ພີ່ນ້ອງ. ຕັ້ງໝໍ້ໄວ້ເນາະ. ຊິແກງປາໄດ້ນີ້ເນາະ ຕັ້ງໝໍ້ ນ້ອງກໍຊິໄປຂົ້ວປາຕໍ່ຢູ່ ຂົ້ວປາ. ບັນຍາຍ. ໃຜຊິຖາມໝົດ. ຮະ? ໃຜຊິຖາມໝົດ. ລາວກໍຮູ້ຄືກັນ ວ່າໄດ. ຂັ້ນຕອນເອົາປາລົງໝໍ້. ບໍ່ແມ່ນບໍ່ປາລຸງດີເອີຍ. ອັນນີ້ຄືຫຍິບລົງຂ້າງໃນໄດ້ລາວກໍ. ໂອ້ ມັນມື່ນເນາະ. ໂອ້ ນ້ຳຟົດຄັກປານຫຍັງເນາະ. ໄດ້ສິ້ນງາມເນາະ ສິ້ນງາມມາແຕ່ໃສ? ໃຜຊື້ມາຕ້ອນໄດ້ສິ້ນ? ໄທຊື້ມາຕ້ອນ. ໂອ້ FC ຝັ່ງໄທ. ສາວຜູ້ໄທ. ສາວຜູ້ໄທບໍ່? ໂອ້ ສະເພາະງາມເນາະ. ງາມເລີຍສີ. ສຸພາບສະຕີເນາະ ງາມ. ເຢັນນີ້ເຮົາຊິກິນອາຫານແຊບໆ ບັດນີ້ແຫຼະ ສີມືນ້ອງໃຈ. ອາກາດດີໆເນາະ ຝົນກໍ ຕົກ ຝົນກໍຕົກອີກ. ໂອ້ ຄັກແລ້ວ. ທາງໃດມັນກໍແຊບຢູ່ແລ້ວນະ. ຄົນກໍງາມອີກ. ຄົນເຮັດກິນໃຫ້ກິນກໍງາມອີກ. ແຊບນຳຄົນງາມຫັ້ນແຫຼະແຊບ. ຄົນກິນກໍຫຼໍ່ອີກ. ຄົນກິນກໍຫຼໍ່ອີກ. ໂດຍສະເພາະເປັນບ່າວຈ່ອຍເນາະ. ມັນກໍນອນຟັງສຽງຝົນນີ້ໄດ້ມື້ແລງກໍ ນອນບ້ານຄົນງາມນີ້. ໂອ້ ບໍ່ແມ່ນຟັງສຽງຂຽດເດ້ເນາະ. ຈະເຮັດເປົ່າອີກມື້ຄືນ ປັ້ນ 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 ປັ້ນຄ່ອຍໆເດີ ຄ່ອຍໆປັ້ນ ບໍ່ຕ້ອງອັນນັ້ນກໍໄດ້. ເປັນເປົ່າໄຟນ້ອງໃຈ. ຖືວ່າທັນສະໄໝເຕີບເນາະ. ເຮົາກໍມາເຫັນເຂົາເຈົ້າໃຊ້ຢູ່ນີ້ແຫຼະ ເມື່ອເຮົາກໍຊື້ໃຊ້ເລີຍ. ແຕ່ກ່ອນກໍປາກເປົ່າຈົນໜ້າມືດເປັນວິນ. ສະບາຍເລີຍເນາະ ແບບນີ້. ມັນກໍມີຂາຍຢູ່ດອກຫຼາຍບ່ອນເນາະ ໃນຮ້ານຈີນຮ້ານຫຍັງຫັ້ນແຫຼະ. ຕຳໝາກເຜັດບໍ່ນ້ອງໃຈບັດນີ້? ໂດຍ ຕຳໝາກເຜັດ. ໂອ້ ຕຳໝາກເຜັດໃສ່ແກງປາ ໃສ່ໜໍ່ໄມ້ສົ້ມ ພີ່ນ້ອງເນາະ. ເຮັດແບບເຜັດໆໂລດເດີ ບ່າວຕ້ອຍ ບ່າວຈ້ອຍເພິ່ນມັກເຜັດເດ້. ເອົາເຜັດໆໂລດ. ເອົາເຜັດໂລດ. ແມ່ນ ສອງຄົນນີ້ມັກກິນເຜັດຂະໜາດເລີຍ ເຮົານີ້ບໍ່ປານນະ. ກະເພາະບໍ່ດີພີ່ນ້ອງ ຂະໜາດທີ່ໂຕເຮົາໃສ່ໜໍ່ໄມ້ສົ້ມນີ້ ເຮົາຍັງອາຈຽນກະເພາະ. ເອົ້າ ຢູ່ເຮືອນອ້າຍລາວຍັງແກະ ລາວຍັງກັບເດ້ ກັບໝາກເຜັດບັກຫຼາຍໆນີ້ ລາວກັບເປັນກຳເລີຍເດ້. ລາວກິນກັບນີ້ ບ່າວຕ້ອຍນີ້ ໝາກເຜັດດິບນີ້ລາວກິນ. ຄືນນີ້ເຈັບກະເພາະ ເມື່ອຄືນນອນ. ນ້ອງໃຈເຮັດຫຍັງບັດນີ້? ຕຳເຜັດ. ຕຳເຜັດເນາະ ຕຳເຜັດໃສ່ຕົ້ມປາ ໃສ່ຫຼາຍແຊບຫຼາຍເດີ ໃສ່ນົວເດີ ໃສ່ໜ້ອຍແຊບໜ້ອຍ. ໃສ່ນົວເດ້. ຕົວລົງເລີຍ. ແມ່ນ ລາວແຄບເອົາ ໂຕກັນ. ພໍແລ້ວ ພໍແລ້ວ. ໄປນຳກັນ ໄປນຳ. ລາວແຄບແລ້ວລົງເລີຍນີ້ເນາະ. ຕຳແລ້ວບັດນີ້. ລາວແຄບລົງ. ແສງນ້ອຍມາຈາກລາຍຍິບໆ ຍິບໆຢູ່. ໃຫ້ໝໍໜຶ່ງເສຍສະຫຼະໜ້ອຍ ໄປຈັບດອກໄຟໃຫ້ບ່າວຈ້ອຍ. ຕຳໝາກເຜັດໃສ່ແກງບໍ່ນ້ອງໃຈ? ຕຳໝາກເຜັດໃສ່ແກງ. ອໍ ບໍ່ແມ່ນໃສ່ຫຼາຍບໍ່ ອ້າຍກິນບໍ່ໄດ້ນະ ໃສ່ຫຼາຍ. ບໍ່ເປັນຫຍັງນະ ໄອ້ຕ້ອຍກິນໄດ້ຢູ່ດອກ. ນອນເຈັບກະເພາະເມື່ອຄືນ ຍັງຊິມາແກງໜໍ່ໄມ້ສົ້ມໃຫ້ເຮົາກິນອີກ. ຄັນເຄີຍໃສ່ໜໍ່ໄມ້ສົ້ມກະໃສ່ໜໍ່ໄມ້ສົ້ມເລີຍ. ແມ່ນໆ. ຄືຈົບຄືງາມເນາະ ນ້ອງໃຈເພິ່ນກະ. ຄືບໍ່ຕິເລີຍນະ. ຍັງທັນໄດ້ປັ້ນ ແຕ່ໄປເປັນນາງເອກ MV ເພງ. ຍັງທັນໄດ້. ເອົາ ກຽມ ກຽມ ກຽມ. ຍັງທັນໄດ້ມີງົບ. ອີກ 10 ປີບໍ່? ໂອ້ ນ້ອງໃຈຜູ້ສາວ ສາວງາມ ສາວງາມເມືອງເຊໂປນເດີ ເພິ່ນກຳລັງເຂົ້າຄົວແກງປານິນເດີມື້ນີ້. ກິນເຂົ້າບ້ານນ້ອງໃຈ. ແກງປານິນໃສ່ໜໍ່ໄມ້ສົ້ມ. ອັນນີ້ໃສ່ຫຍັງ? ສູດບ້ານໆ. ປາແດກບໍ່? ສູດທີ່ເຄີຍເຮັດກິນມາແຕ່ນ້ອຍເພິ່ນວ່າ. ໂອ້ ຈົນໃຫຍ່ເນາະ. ກິນປາແດກໄທຄືກັນເນາະ ປາແດກຂວດ. ນ້ຳປາຮ້າ ນ້ຳປາຮ້າ. ໃສ່ຕຳແຊບເນາະ. ນີ້ ຜູ້ໃດເຄີຍເບິ່ງຄລິບນ້ອງໃຈ ຄອມເມັນເຂົ້າມາແດ່ເນາະ. ໃຜເຄີຍເບິ່ງຄລິບນ້ອງໃຈແດ່? ໃສ່ໝາກເຜັດລົງໄປ ພີ່ນ້ອງ ບັດນີ້ເນາະ. ຢູ່ໃນເພຈ ໃສ່ໝາກເຜັດ ໃສ່ຫົວຂ່າ. ເຮົາເຄີຍລົງຄລິບນ້ອງໃຈໄປແລ້ວເນາະ. ປາແດກກໍໃສ່ແລ້ວ. ເກືອບັດນີ້ ສອງຢ່າງເນາະ ທັງປາແດກທັງເກືອ. ຍັງແຕ່ແປ້ງນົວ. ນົວຄັກໆ ບາດນີ້. ຍັງແຕ່ແປ້ງນົວນະນ້ອງໃຈເນາະ. ແປ້ງນົວນີ້ສະໂລແກນເຮົາຮູ້ດີຢູ່ຕິ. ຈະໜ້ອຍໃສ່ຮອຍຍິ້ມແຮງນົວຄັກບາດນີ້. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເດ້. ແນວນັ້ນເດ້. ແປ້ງນົວບໍ່ອີ່ພໍ. ລຶກເນາະ ຈອງບັກໃຫຍ່. ເອົາຫຼາຍໆໂລດ. ແລ້ວຕື່ມ ຫຼາຍໆໂລດ. ຜົມຫຼົ່ນໝົດແລ້ວ. ໄອ້ຕ້ອຍເພິ່ນມັກດອກ ໄອ້ຈ່ອຍເພິ່ນມັກດອກ ໃສ່ຫຼາຍໆໂລດ. ສູດເດັດນ້ອງໃຈເນາະ. ໃຜວ່ານ້ອງໃຈງາມນີ້ກົດ 1 ເດີ. ງາມກົດ 0. ໃຜວ່າງາມນີ້ກົດ 1 ເດີ. ໃຜຢາກໄດ້ກໍ CF ເອົາໄປໄວ້ຢູ່ເຮືອນເລີຍ. ເອົາ ປັ້ນ ປັ້ນ ປັ້ນ. ຂີ້ເຖົ້າເຂົ້າໝໍ້ພຸ້ນເນາະ. ບໍ່ມີປາ. ໄຟມັນຊິດັບແລ້ວ. ປາບໍ່ມີບໍ່ນ້ອງໃຈ? ແກງປາເດີ ນ້ອງໃຈເພິ່ນກຳລັງແກງປາ. ນ້ອງປູນາບໍ່? ແມ່ນ. ບ່າວ ອັນເພິ່ນຄອມເມັນເຂົ້າມາວ່າໄດ້ໄປຢາມຫຼິ້ນນ້ອງປູນາຢູ່ບໍ່? ໂອ້ ບໍ່ໄດ້ໄປເດີ ຊ່ວງນີ້ບໍ່ໄດ້ໄປຫານ້ອງປູນາດົນແລ້ວເນາະ. ເພາະວ່ານ້ອງເພິ່ນ ຍັງຫາໂອກາດໄປຢູ່. ນ້ອງເພິ່ນບໍ່ຄ່ອຍສະດວກໃຫ້ເຮົາຖ່າຍປານໃດ. ນ້ອງເພິ່ນອາດຈະກ່ຽວເຂົ້າແຫຼະຍາມນີ້ ທາງນ້ອງປູນາກໍ ເພາະວ່າຊ່ວງນີ້ກໍເປັນຊ່ວງກ່ຽວເຂົ້ານາປີ. ທາງບ້ານນ້ອງໃຈກໍຮູດເຂົ້າໄຮ່ເນາະ. ມື້ອື່ນນ້ອງໃຈເພິ່ນຊິໄປຮູດເຂົ້າໄຮ່ເດ້ ຖ້າຝົນບໍ່ຕົກ. ເປັນມື້ທຳອິດເລີຍເດ້ ມື້ອື່ນນະລົງ. ມື້ທຳອິດມາຮູດ ຫຼືວ່າ ເປີດປະມູນເລີຍ ຫຼືວ່າກົດຊາບບໍ່? ເປີດປະມູນເລີຍເນາະ. ຈັ່ງໃດ ເອັຟບໍ່ຕິດບໍ່? ຢາກໄປນຳເດ້ວ່າຊັ້ນ ບ່າວກອງໄຊ. ໂອ້ ເນັດຊ້າເວີຍ ເປັນໄງລະ ເຕືອນວ່າເນັດຊ້າຕະຫຼອດເນາະ. ເປັນແນວໃດ ສີນ້ອງໃຈ ລົດຊາດອີ່ຫຍັງທີ່ບໍ່ນົວ? ບໍ່ມີຜັກ. ເອີ ຢ່ານະ ໜໍ່ໄມ້ສົ້ມນີ້ລະ ໃສ່ແລ້ວບໍ່? ບໍ່ມີຜັກຫອມ. ເຮົາກໍລືມເນາະ. ຜູ້ຊື້ປານີ້ກໍຊື້ແຕ່ປາມາເລີຍເນາະ. ລືມຊື້ ຈັກແລ້ວວ່າຊື້ປາກໍຊື້ແຫຼະ. ຜັກທຽມຫຍັງກໍບໍ່ໄດ້ຊື້ມາເນາະ. ໃສ່ແລ້ວເຫັດເປັນ. ໂດຍ ໂດຍ ໂດຍ. ໃກ້ຊິສຸກແລ້ວ. ສຸກແລ້ວ. ຄົນສັດຊື່ເດ້. ປະໃຫ້ຄົນຊື້ເປັນເທົ່ານັ້ນແຫຼະ. ບໍ່ແມ່ນແມ່ບ້ານເນາະ. ບໍ່ແມ່ນແມ່ບ້ານຊື້. ແມ່ນເຮົາຊິເຄີຍ. ແມ່ບ້ານຊື້ນີ້ຊິຮູ້ດອກວ່າຊື້. ເອົາ ລອບໜ້າ ລອບໜ້າ ແກ້ມືໃໝ່. ລອບນີ້ເອົາສ່ຳນີ້ກ່ອນກໍໄດ້. ປີ 2026 ກ່ອນເນາະ. ແມ່ນໆໆ 2026 ຈັ່ງມາໃໝ່. ຕອນນີ້ບ່າວຈ້ອຍຢູ່ບ້ານນ້ອງໃຈເດີທຸກຄົນເດີ. ຕອນນີ້ຜູ້ຊົມເຂົ້າຊົມທາງຊ່ອງຢູທູບເຮົາໄລຟ໌ສົດນີ້ 20,000 ບໍ່ແມ່ນ 20,000 20 ຄົນ. ໂອ້ຍ ປີໜຶ່ງໄລຟ໌ສົດເທື່ອໜຶ່ງ ເພິ່ນກໍບໍ່ຮູ້ແລ້ວເນາະ. ຊ່ອງເຮົາແຮ່ງບໍ່ເຄີຍໄລຟ໌ສົດຈັກເທື່ອເລີຍ ຍັງບໍ່ທັນໄດ້ລອງໄລຟ໌ສົດເລີຍເດ້. ຄອມເມັນເຂົ້າມາທັກທາຍແດ່ເດີ ໃຜຊິເບິ່ງ ຮັບຊົມໄລຟ໌ສົດຢູ່. ຫາຫຍັງອີກບາດນີ້? ເອົາໂລດ ເອົາ ແມ່ນຈ້າງເກືອບໍ່ວະ? ເກືອບໍ່ພໍບໍ່? ປາແດກມາຕື່ມບາດນີ້. ເກືອບໍ່? ປາແດກມາຕື່ມ ເກືອມາຕື່ມບາດນີ້. ມັນບໍ່ແຊບ. ບໍ່ໄດ້ມາດົນແລ້ວ. ຊີມເອົາເລີຍ ຕົວໃດແຊບເຮົາກໍເຮັດເອົາ ວ່າຈະແຊບເຈົ້າສຸມາຍກິນໄດ້ເບິດ. ຮັບໄດ້ເບິດທຸກຢ່າງບໍ່? ສັບເພິ່ນ ສັບທີມງານເຮົານີ້ກໍພິລຶກເລີຍເນາະ. ສະບາຍດີ. ສະບາຍດີບ່າວຈ້ອຍ. ແນວນີ້ແຫຼະ ຢູ່ຫຼາຍຄົນ. ສວຍ ສະບາຍດີ ແລະ ສະຫວັດດີຄັບ. ສະບາຍດີຈ້າ. ເອັຟຊີໃຈມາລາຍງານໂຕເດີ. ມາແລ້ວ ມາແລ້ວ ກຳລັງຍ່າງທັນຮອດວ່າໄດ໋. ມື້ນີ້ຝົນຕົກ ນ້ຳປ່າລັດທາງເມືອບ້ານບໍ່ໄດ້ ບ່າວຈ້ອຍໄດ້ນອນໃນບ້ານຂອງນ້ອງໃຈກັບທີມງານ. ເອົ້າ ກໍຝົນຕົກນີ້ນະ. ມື້ອື່ນກໍບໍ່ຮູ້ວ່າຊິເມືອໄດ້ຫຼືບໍ່ເດ້ ມື້ອື່ນນີ້ເດ້. ຄັນຕົກດຸໆນີ້ເມືອບໍ່ໄດ້ເລີຍເດ້ມື້ອື່ນ ໄດ້ນອນຕໍ່ເດ້ມື້ອື່ນ. ໂອ້ຍ 4 ທຸ່ມຢູ່ໃດກໍຂັບລົດເມືອເນາະ ນ້ອງໃຈເນາະ. ເອົາ ຢຸດອອກ ແກງປານິນ. ພໍດີຝົນຕົກທ່ານຜູ້ຊົມ ທີ່ຈິງແລ້ວນ້ອງເພິ່ນວ່າຊິໄປ ແລ້ວກໍໄດ້ຍິນແມ່ວ່າໃດໆກໍ ແມ່ວ່າ ພໍ່ວ່າມາແລ້ວໄປ. ອໍ ທາງພໍ່ນ້ອງໃຈວ່າໃຫ້ຢູ່ກ່ຽວເຂົ້າເລີຍ ຮູດເຂົ້າເລີຍ ບໍ່ໃຫ້ໄປທຳງານຕໍ່. ໂດຍ. ນະ ນ້ອງໃຈເດ້ຊິວ່າໃດຊະ? ເພາະວ່າບໍ່ຮູດເຂົ້າກໍ ນ້ອງໃຈຊິໄປທຳງານບໍ່ ຫຼືຊິຟັງພໍ່? ນ້ອງໃຈບໍ່ໄດ້ໄປ. ບໍ່ໄດ້ໄປເນາະ. ຖ້າຮູດເຂົ້າແລ້ວແລ້ວຈຶ່ງຊິໄປຕໍ່. ຖ້າຮູດເຂົ້າແລ້ວໄປຕໍ່. ອໍ ກໍຄືນ້ອງໃຈເພິ່ນ ບ້ານໆເຮົາເນາະ ແກງປາ ບໍ່ໄດ້ ເບິ່ງຫ້ອງຄົວນ້ອງໃຈ ກ່ຽວເຂົ້າກ່ອນທ່ານຜູ້ຊົມ. ໃຊ່ປະ ກະດົງໃຫຍ່ໆ ກະດົງ ກະດົງຕາກເຂົ້າກໍໄດ້ນີ້ ຕາກເຂົ້າຂ້າງໃນ. ຫຼືວ່າກະດົງພັດເຂົ້າ ບໍ່ແມ່ນບໍ່? ຮູດເຂົ້າ ກ່ຽວເຂົ້າໃຫ້ຊ່ອຍແມ່ກ່ອນ ເຂົາກໍເອົາຄົນງານໃໝ່ແຫຼະ. ມັນບໍ່ແມ່ນກະດົງພັດເຂົ້າຕິເອີຍ ມັນໃຫຍ່ ພັດໄດ້. ຕົວໂບລານ. ກຳລັງໄດ້ງານດີໆ ສະບາຍ ແຕ່ວ່າກໍສະບາຍແດ່ຫັ້ນແຫຼະ ແຕ່ວ່າບໍ່ໄດ້ໜັກປານໃດ. ສະບາຍດີບ່າວຈອຍ ສະບາຍດີອ້າຍຈອຍ ສະຫວັດດີຄັບບ່າວຈອຍ. ແກງເດີບາດນີ້. ຕົກແຕ່ງພາເຂົ້າໃຫ້ແລ້ວເດ້ບາດນີ້ເດ້ ຮອດເວລານາທີແລ້ວເພິ່ນວ່າ ຖືວ່າຢາບເຂົ້າແລ້ວ ທີມງານເຮົາກໍໄດ້ ແກງປານິນແລ້ວບັດນີ້. ເພິ່ນໄດ້ແຕ່ງພາເຂົ້າພານ້ຳໃຫ້ພວກເຮົາກິນແລ້ວ ທີມງານເພິ່ນຕ້ອນຮັບຢ່າງດີທ່ານຜູ້ຊົມເນາະ. ຈອກກໍຄືວ່ານ້ອຍຈ້ອຍນີ້ແທ້ ຈອກກໍໄດ້. ຈອກຕົວຈິ້ວບໍ່? ໂອ້. ແກງປາ ຝີມືນ້ອງໃຈເດ້ ມື້ນີ້ກິນເຂົ້າຝີມືນ້ອງໃຈເດີ ໄປກິນເຂົ້ານຳນ້ອງໃຈເດີ. ສາວພຸ້ນກໍຈັບໄກ່ອອກໆຢູ່ ກຽມຊິຕົ້ມໄກ່ໃນທາງນັ້ນ. ມື້ເຊົ້າຍັງໄດ້ກິນຕົ້ມໄກ່ເທົ່ານັ້ນ. ບໍ່? ໂອ້ ຈານເພິ່ນມາກ່ອນເພິ່ນຮູ້ເບິດເນາະ. ເອົາ ໂຕລະຍັງເປັນທິດຢູ່. ບໍ່ ເປັນຈັກ ແກງປານິນ ແກງປານິນ. ນ້ອງໃຈກໍມັກກິນຢູ່ບໍ່ປານິນ? ມັກຢູ່ເນາະ. ແຕ່ມັນກ້າງບໍ່ຫຼາຍບໍ່? ກິນງ່າຍເນາະ. ຊີ້ນມັນຫຼາຍເພິ່ນວ່າ. ເອີ ກ້າງບໍ່ຫຼາຍ. ຊີ້ນຫຼາຍ. ນ້ອງໃຈບໍ່ໄດ້ໄປຊ້ອນບໍ່ຍາມນີ້? ນ້ຳຂຶ້ນ. ໂອ້ ນ້ຳຂຶ້ນຊ້ອນຍາກເນາະ. ນ້ຳຫຼາຍເນາະ. ນ້ຳພໍດີງາມ. ຂຸດຂີ້ລໍບໍ່ເຮີ້ຍ ຈັກໜ້ອຍ. ນີ້ອາຫານພວກເຮົາພີ່ນ້ອງເນາະ. ວິດແລ້ວບໍ່ຍາມຂີ້ລໍ? ເປັນຕາແຊບຢູ່ເດີນີ້ເດີ. ຍັງປາຍຢູ່ເນາະ. ສີມືເພິ່ນເຮັດເປັນຕາແຊບຢູ່ພີ່ນ້ອງເອີຍ. ນີ້ ໝົດມື້ 5-6 ນາທີ ແລ້ວກໍເປັນຈະຕາຍໄປແລ້ວ. ແຕ່ກໍ ອູ້ ເກັ່ງອີ່ຫຼີ ສູ້ອີ່ຫຼີ ຈັ່ງໃດຊັ້ນນະ. ເຮົາເຄີຍ ໜ້າຕາເປັນແບບນີ້ເນາະ. ມື້ລະສາມ ມັນຖືວ່າ ແຊບຫຼາຍພີ່ນ້ອງເອີຍເນາະ. ໂອເຄລະ. ແຕ່ກ່ອນ ສີ່ ສາມ ສີ່ ແຕ່ກ່ອນໄດ້ມື້ລະຫົກເຈັດຂີດ. ພໍດີເລີຍ. ຢຽບ ກິນກ້ອຍຟາງ. ໂອ້ ເຂົ້າເຈົ້າກໍຫຸງເອົາແບບບ້ານໆເລີຍເນາະ ນ້ອງໃຈເນາະ. ໝໍ້ຫຸງເຂົ້າເດ້ຊະ. ເທແລ້ວບໍ່? ໃສ່ບໍ່ໄດ້ເລີຍ. ເອີ ໃຊ້ງານບໍ່ໄດ້ແລ້ວ. ແຕ່ວ່າແບບນີ້ຫອມກວ່າໄດ໋ ແບບນີ້ນະ. ໃສ່ເຕົາເອົາແລ້ວບັດ ໃສ່ເຕົາຟືນຫອມ. ເຕົາຟືນ. ສະໄໝແຕ່ກີ້ຍັງນ້ອຍນີ້ ຍາດກິນເຂົ້າໄຟໄໝ້ກົ້ນໝໍ້ນະ. ຍາດກັນ ໃຜກໍຢາກກິນ ມັນຫອມ. ກັດກິນຫຼິ້ນເນາະ. ເອີ ບໍ່ ມັນເປັນຕາຫຍ້ຳຢູ່ ມັນແຂງໆ ມັນເຮັດເດ້. ນ້ອງໃຈກໍມື້ອື່ນເຊົ້າຫຸງໃໝ່ໆເດີ ໃຫ້ເຂົາຍາດກັນກິນ. ອ້າຍຊິກິນເທິງໆບໍ່? ເອີ ຫຼືວ່າອ້າຍຊິກິນກ່ອນບໍ່ວະ? ຕັກຫຼາຍເດີ ຫຼາຍເດີ ແຕ່ວ່າ ຢ້ານກິນບໍ່ໝົດນະ ກິນບໍ່ໝົດຢູ່ແລ້ວ. ພວກອ້າຍກິນເຂົ້າໜຽວນະອ້າຍ. ເຂົ້າໜຽວກໍມີແລ້ວເນາະ. ມີ ມີສອງຢ່າງເລີຍ. ເຂົ້າເຈົ້າຢ້ານນອນບໍ່ໄດ້ມື້ແລງ. ຢ້ານຫິວ ຢ້ານຫິວກາງຄືນ. ຕັກສອງຖ້ວຍ ເພາະວ່າອ້າຍກິນເຂົ້າເຈົ້າ. ຫິວເດິກກໍຈັດອີກເດິກ. ໂອ້ ບໍ່ກ້າລຸກກິນນະ ຢ້ານນ້ອງໃຈຮ້າຍ ຢ້ານນ້ອງໃຈຮ້າຍນະ. ຍາມລາວນອນ ເຮົາຊິໄປກິນເຂົ້າ. ນ້ອງໃຈກໍຫຸງເປັນບໍ່ເຂົ້າແບບນີ້? ເປັນເນາະ. ເປັນ. ໂອ້ ເກັ່ງ ເກັ່ງ. ໂອ້ຍ ແຕ່ເກົ່າ ໂອ້ ລາວກໍເຄີຍ ຫາກໍມີໝໍ້ຫຸງເຂົ້ານີ້ລາວກໍໄດ້. ເອີ ໄດ້ແລ້ວສອງຖ້ວຍພໍດີ. ພໍກ່ອນ ນ້ອງໃຈ ລາວຈັ່ງຕັກຕື່ມອີກ. ເອົາສ່ຳນີ້ກ່ອນ. ເປັນຢູທູບເບີເນາະ. ອາຫານພ້ອມເສີບແລ້ວ ພ້ອມຈັດ. ເດີ ກິນເຂົ້າ ກິນເຂົ້ານຳເດີ ກິນຕົ້ມປາ. ນີ້ ອາຫານແຊບໆ ມີເຂົ້າເຈົ້າ ມີເຂົ້າໜຽວອີກເນາະ. ມີຄົບທຸກຢ່າງເນາະ. ຝີມືນ້ອງໃຈເດີ ມື້ນີ້ກິນເຂົ້າແລງນຳນ້ອງໃຈເດີທຸກຄົນເດີ. ເອີ ຖືວ່າໄດ້ກິນເຂົ້າຝີມືນ້ອງໃຈ ໃນບັນຍາກາດຍາມແລງໆພ້ອມ. FC ກິນແລ້ວກໍມື້ແລງກໍນອນຢູ່ບ້ານນ້ອງໃຈພ້ອມ. FC ທ່ານໃດບໍ່ທັນໄດ້ກິນ ຫຍິບເຂົ້າຂຶ້ນມາກິນນຳກັນເນາະ ມັນຈັ່ງແຊບ. ກິນເຂົ້າກັບນ້ອງໃຈມັນຈັ່ງແຊບ. ແຊບແຫຼະ ກິນນຳຄົນງາມ. ແມ່ນໆ ໆ ກິນນຳຄົນສວຍເນາະ. ງາມຄືໃນກ້ອງເລີຍ. ຕົວຈິງສວຍກວ່າ. ແມ່ນໆ ໃນກ້ອງມັນຍັງຢາກເບີໆຢູ່ນະ. ເພາະກ້ອງເຮົາກາງຄືນບໍ່ຢາກແຈ້ງນະ. ຍັງບໍ່ເຄີຍເບິ່ງບໍ່? ມັນບໍ່ງາມ. ເອີ ຄືບໍ່ເຂົ້າໄປເບິ່ງໃນຊ່ອງເພິ່ນນີ້? ເພິ່ນບໍ່ກ້າເບິ່ງຕົວເອງ. ເອີ ຢ້ານໄປເຫັນຫັ້ນເນາະ. ເບິ່ງກໍງາມຫັ້ນແຫຼະ. ຄົນງາມຈະໄດ້ມັນກໍງາມຢູ່ນະ ໃນກ້ອງມັນກໍງາມຢູ່ແລ້ວ. ນ້ອງໃຈຕັກກິນກ່ອນເລີຍ ຕັກຊີມກ່ອນແລ້ວເຈົ້າພາບເດີ. ແມ່ນໆໆ ເຈົ້າພາບຕ້ອງຊີມກ່ອນເດ້. ເປັນແນວໃດລົດຊາດບັດນີ້? ແຊບ ແຊບເນາະ ແຊບ. ມາ ອ້າຍຕ້ອຍ ກິນເຂົ້າ ອ້າຍຕ້ອຍ.